ຕອກລົງ ອີກ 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 ເອີ ເອົາມັນໄປແລ້ວ ຂ້ອຍຊິເບິ່ງຊ່ອຍເຈົ້ານີ້. ໄດ້ບໍ່? ເອີ ໃກ້ຄຽງອີກ ອີກ ລອງເບິ່ງດູ. ພໍ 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 ພໍ. ເອີ ເອົາ ຄືບາດນີ້ ລັອກເລີຍ ແລ່ນລອງເບິ່ງບາດນີ້ນະ. ກຳລັງມາເຈີຜູ້ດີພີ່ນ້ອງ ເປັນລຸ້ນໃດຍັງບໍ່ແນ່ໃຈ. ຂ້າພະເຈົ້າກຳລັງລໍໃຫ້ເພິ່ນມາໃກ້ໆກ່ອນ. ໂອ້ ຄືຄັນໃຫຍ່ແທ້ວະ. ເປັນຈັ່ງໃດຄືວ່າເປລະງາງລະງາງມາແບບນີ້ເນາະ? ເອົາ ຕິດຕາມຮັບຊົມກັບປາວີທີ່ແດນລາວພີ່ນ້ອງເອີຍ. ບັນຍາກາດທົ່ງໄຮ່ທົ່ງນາຢູ່ເຂດນາທົ່ງຮາບມື້ນີ້ ຕິດຕາມຮັບຊົມນຳກັນ. ໂອ້ ຄັນໃຫຍ່ແທ້ວະ. ລຸ້ນໃດນີ້ ກາຈົນບໍ່ເຫັນເລີຍ. ໂອ້ ບໍ່ເຫັນກາພີ່ນ້ອງເອີຍ ກາລຶບ. ດຽວ ຈັກໜ່ອຍສອບຖາມກັບເຈົ້າຂອງເພິ່ນກ່ອນ. ອໍ ຄັນໃຫຍ່ແທ້ຫື. ຮອບສຸດທ້າຍ ປຶດ ຮຽບຮ້ອຍ. ດຽວເຮົາລໍເບິ່ງກ່ອນວ່າເພິ່ນຈະໄປໄຖຕໍ່ບໍ່. ມາບໍ່ທັນຊະແລ້ວງານນີ້. ຮູ້ສຶກວ່າຈະສຳເລັດ ເປັນຄູໂບຕ້າ. ດຽວແປັບໜຶ່ງ ລໍຈັງຫວະ ຂໍສຳພາດກັບເຈົ້າຂອງເພິ່ນກ່ອນ. ໂອ້ ກາກໍບໍ່ເຫັນ. ຄິດວ່າໜ້າຈະເປັນ 75 ເພິ່ນກຳລັງກົບຮ່ອງ. ໂອ້ ເພິ່ນໄຖແລ້ວ ເພິ່ນກົບຮ່ອງພ້ອມເດ້ພີ່ນ້ອງ. ແຕ່ວ່າດຽວເຮົາເບິ່ງກ່ອນວ່າເພິ່ນຈະໄປໄຮ່ໃດອີກ. ເຮົາສັງເກດເບິ່ງຄືວ່າຢາກເປແດ່ລົດເພິ່ນນີ້ນະ. ອາດຈະມີບັນຫາກັບຊ່ວງໄອ້ໃບຄັດທ້າຍເນາະ ຂີ້ເມົາຫັ້ນເນາະ. ລະດູນາແຊງພີ່ນ້ອງເອີຍ ຢູ່ໃນພື້ນທີ່ນາທົ່ງຮາບ ກຽມທີ່ຈະເຮັດນາປັງ ເຮັດນາແຊກແລ້ວບາດນີ້. ຫຼັງຈາກເກັບກ່ຽວເຂົ້າອອກແລ້ວກະ ເພິ່ນກະຈູດເຟືອງໄປນຳ ແລ້ວກະໄຖເລີຍ ເພື່ອກົບເຟືອງ ແລ້ວກະຕາກແດດໄຖຫຸດໄວ້ກ່ອນ ປະມານນັ້ນ. ຫຼັງຈາກນັ້ນເພິ່ນກໍຈະປ່ອຍນ້ຳເຂົ້າມາ ແລ້ວກໍທຳການດຳ ຫຼື ຫວ່ານຫຍັງກໍວ່າກັນໄປ. ລະດູນາປັງ ປີ 2025 ຢູ່ພີ່ນ້ອງເອີຍ ຊ່ວງທ້າຍ ຊ່ວງຕົ້ນເດືອນທັນວາ ໃກ້ຈະສົ່ງທ້າຍປີ 2025 ແລ້ວ ໃນເວລານີ້ເນາະ. ຄືວ່າມີການຈິ້ມແຂ້ວວະ ດິນຕິດອັນພານວະ ດິນໜຽວວະ. ໂອ້ ມັນຊິບໍ່ໄດ້ເອົາສຽມມາພ້ອມຕິແບບນີ້ນະ. ມັນກະເທີນໄດ້ຫັ້ນເນາະ ວ່າແຫ້ງກໍບໍ່ແຫ້ງ. ເອົ້າ ຄືວ່າມີລົດໄຖມາຕອນໃດວະ ແຕ່ເກົ່າຄືບໍ່ເຄີຍເຫັນ. ຫາກະມາລຸຍປີນີ້ນີ້ຕົວະ. ລຸ້ນໃດນີ້ ບໍ່ແມ່ນອັນ 95 ຫວາ? ປາດໂທ້ ສະພໍ້ເດ້ເນາະ ຄັນບັກໃຫຍ່ ຊອກຫາກາມັນບໍ່ເຫັນ. ດຽວຂໍເບິ່ງກ່ອນ ປູ້ ເຈັດຈານເນາະ. ຂ້ອຍເບິ່ງມັນຄືວ່າຢາກເປນີ້ນະ. ຂ້ອຍວ່າມີບັນຫາບໍ່ໂຕນີ້? ຄັດທ້າຍບໍ່ໄດ້ຂ້ອຍວ່າ. ມັນຕ້ອງອອກມາອີກ. ແມ່ນ ພຸ້ນ ມັນໄປພຸ້ນເນາະ. ຂ້ອຍເບິ່ງໃຫ້ ເຈົ້າເບິ່ງແມ ເບິ່ງລົດເຈົ້າຫັ້ນຢາກເປໄປໜ້ອຍໜຶ່ງ. ລອງເບິ່ງດູ ປັບເບິ່ງດູ. ໂອ້ ແຕ່ວ່າເປັນລົດມືສອງ ເປັນລົດມືສອງຂອງຕໍ່ມືເພິ່ນອີກເນາະ. 95 ເພິ່ນວ່າ ຄັນໃຫຍ່ແທ້. ກຳລັງເຫັນລາວມາລຸຍປີນີ້ນະ ຢູ່ເຂດທົ່ງຮາບຜ່ານມາ. ໂອ້ ໃບໄຖເພິ່ນກໍແຕ່ງອີກຕ່າງຫາກ ໃບເປັນແຂ້ວ. ອັນນີ້ມັນໃບຄາດເດ້ນີ້ເນາະ. ໂອ້ ສຸດຍອດເລີຍ ເບິ່ງແມ. ໂອ້ ທໍລະຫົດຂະໜາດເລີຍ ໃບເພິ່ນຈີກໄປລະ ໃບກະໃບແຕ່ງອີກ. ເອົາ ແປງໄປ ໃຊ້ວຽກໄປ ສ້ອມໄປຫັ້ນລະຫວາ. ສ້ອມໄປນຳ ເຮັດວຽກໄປນຳເນາະ. ໂອ້ ຈັ່ງຊີ້ລະບໍ່ ລາວດັດນະ. ເອົາ ປັບລອງເບິ່ງ ມັນປັບໄດ້ບໍ່ລະ? ບໍ່ແມ່ນມັນປັບໝົດສຸດຂີດລະຫວາຫັ້ນນະ. ລອງເບິ່ງ ປັບມາລອງເບິ່ງ ມັນມີໂຕລັອກຊ້ຳບໍ່ລະ? ປັບແລ້ວມັນຊິຢູ່ໃຫ້ບໍ່? ຢູ່ ຢູ່ຫັ້ນບໍ່? ເອົາໄມ້ອອກເບິ່ງດູ ຄ້ອນຕີນຳ ຕໍ່ດ້າມຫວາ. ໂອ້ຍ ລອງໄຖໃໝ່. ລອງອັນຫຍັງ ລອງໄຖແຕ່ງຫວາ. ໄຖກໍໄຖແຕ່ງເດ້ ໃບໄຖເພິ່ນ. ເອົາ ດຽວລໍຈັງຫວະໃຫ້ເພິ່ນຫັນນັອດອອກເບິ່ງກ່ອນ ແລ້ວຈະລອງປັບໃໝ່ ປັບໃບຄັດທ້າຍລອງເບິ່ງກ່ອນ ວ່າເພິ່ນຈະປັບລັກສະນະໃດ. ໄປແລ້ວ. ເອົາ ມັນເໜັງໜ້ອຍໜຶ່ງ ແລ້ວກໍສາມາດປັບ ຫັນມືກໍໄດ້ບາດນີ້. ໄມ້ອອກຫຼວມໆໜ້ອຍໜຶ່ງ ແລ້ວກໍປິ່ນແມ່ນບໍ່ບາດນີ້? ປິ່ນລະບໍ່ໄດ້ເອົາໄຖຂຶ້ນຈັກໜ້ອຍຫວາ? ປິ່ນໄດ້ບໍ່ລະ? ຄືບໍ່ຍົກໄຖຂຶ້ນ? ຍົກໄຖຂຶ້ນ ຍົກໄຖຂຶ້ນໜ້ອຍໜຶ່ງແມ້. ເພາະວ່າລົດເຮົາຍັງຕິດເຄື່ອງຢູ່ເດ້ ຍົກໄດ້. ຂຶ້ນອີກ. ຂຶ້ນມັນວິດດິນພຸ້ນນະ ມັນຈັ່ງອັນປິ່ນໄດ້ງ່າຍນະ. ນີ້ ໂອ້ ໂຕນີ້ກະຫັກເຈົ້າ. ເອົາຄ້ອນຕອກເອົາຫວາ? ເອົາແຕ່ງເບິ່ງດູ ຂ້ອຍຊິເບິ່ງນຳນີ້ ໄປໃຫ້ບໍ່ລະ? ດີ ມາເລີຍເດ້. ຕອກລົງ ຕອກລົງ ອີກ ອີກ ອີກ. ເອົາມັນໄປແລ້ວ ຂ້ອຍຊິເບິ່ງຊ່ອຍເຈົ້ານີ້. ໃກ້ຄຽງອີກ ອີກ ລອງເບິ່ງດູ. ພໍ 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 ພໍ. ເອົາ ຄືບາດນີ້ ລັອກເລີຍ ແລ່ນລອງເບິ່ງບາດນີ້ນະ ວ່າເຫັນເປ. ເອົາ ແບບວ່າກໍຕ້ອງໄດ້ເຮັດວຽກໄປນຳ ແລ້ວກໍຕັ້ງໄປນຳ ຄິດວ່າເດ້. ເຮົາຕັ້ງ ເຮົາແລ່ນເບິ່ງ ມັນໄດ້ບໍ່ ບໍ່ໄດ້ ເຮົາກໍປັບອີກຊີ້ນະ. ລັອກນັອດກ່ອນ. ຊ່າງດັດ ຊ່າງສຶກສາໄປນຳ ສຶກສາໄປນຳໃນໂຕຫັ້ນລະຫວາ. ເອົາ ດຽວເຮົາມາລໍເບິ່ງໃຫ້ເພິ່ນແລ່ນອີກກ່ອນ ຊິສັງເກດເບິ່ງອີກທີໜຶ່ງກ່ອນວ່າໂອເຄບໍ່. ເຮົາກະຮູ້ຢູ່ເລັກໆນ້ອຍໆແຫຼະພີ່ນ້ອງ ກະພໍໄດ້ບອກເພິ່ນໄດ້ ບອກມົ້ວໆໄປຊັ້ນແຫຼະ. ຖືກບໍ່ຖືກກະເອົາເວລາເຮັດວຽກປະຕິບັດຕົວຈິງເອົາ. ຄັນມັນແລ່ນຊື່ແລ່ນດີແລ້ວກະສະແດງວ່າມັນໄດ້. ເອົ້າ ເຮັດຈັ່ງໃດເນາະບັດນີ້ ຄືມາທາງນີ້ບັດນີ້ ຊ້ອນຄັນຕິ? ໂອ້ ສົງໄສລາວແລ່ນບໍ່ທັນໄດ້ຊ້ອນຄັນມັ້ງນີ້ນະ ລາວໄຖນີ້ນະ. ໂອ້ ແມ່ນແທ້. ບໍ່ທັນໄດ້ຊ້ອນຄັນ ຊ້ອນຄັນຕາມຫຼັງ. ເອົາ ເບິ່ງຈັງຫວະຊ້ອນຄັນຂອງເພິ່ນກ່ອນ. ໂອ້ ຄືຫ່າງຄັນນາແທ້ລະຄູບາ. ເຮັດຈັ່ງໃດ? ຖອຍໃໝ່ບໍ່? ເກາະໃໝ່ບໍ່? ຫຼືຈັ່ງໃດ? ມາ ຖອຍເຂົ້າມາ. ໄປ ໂອ້ ສະປຣິງຈະອ່ອນວ່າ ຄິດວ່າເດ້. ໂອ້ ສະປຣິງບໍ່ກົດຈັກໜ້ອຍເລີຍ ລອງເລງລອງເລງຢູ່ ສະປຣິງໂຕຂີ້ເມົາຫັ້ນນະ. ປັບບໍ່ໄດ້ລະມັ້ງນີ້ ເກົາກຶກເລີຍ ສະປຣິງນີ້ນະ. ຖອຍຫຼັງເອົາໃໝ່ມັນບໍ່ງາມ. ໄປບາດນີ້ ງາມໆຈັ່ງຊີ້ນີ້ແມ້ເຮີ້ຍ. ສາມາດຄອມເມັນສະແດງຄວາມຄິດເຫັນໄດ້ພີ່ນ້ອງ ເພາະວ່າຂ້າພະເຈົ້າເອງກໍຍັງບໍ່ໄດ້ຮອບຮູ້ປານໃດດອກກັບລົດໄຖນີ້. ຮູ້ເລັກໆນ້ອຍໆ ແຕ່ວ່າທ່ານໃດທີ່ວ່າພໍມີປະສົບການ ກໍສາມາດແນະນຳເພີ່ມເຕີມ ອອກຄວາມຄິດຄວາມເຫັນໄດ້ ເລົ່າສູ່ກັນຟັງພີ່ນ້ອງເອີຍ. ສປປ ລາວ ເຂດທົ່ງຮາບ ຈຸດນີ້ກໍຄືຄອງ 2 ສປປ ລາວ ພີ່ນ້ອງ. ລະດູນາແຊງ ຫຼືວ່າລະດູນາປັງ ປີ 2025 ຢູ່ໃນຊ່ວງລະຫວ່າງເດືອນທັນວາ. ດຽວເຮົາຊິຍ່າງຕາມຫຼັງ. ໂອ້ ຢາກຍ້ອນແສງໜ້ອຍໜຶ່ງ. ເພິ່ນນີ້ອາດຈະບໍ່ທັນໄດ້ມີປະສົບການກ່ຽວກັບການໄຖ ລົດຫາກະໄດ້ມາປີນີ້. ເອົາ ເບິ່ງອີກເທື່ອໜຶ່ງ ເຕັກນິກການໄຖນີ້ ຕາມທີ່ເຮົາເຫັນອາຈານ ແຕ່ລະອາຈານຝັ່ງໄທເນາະ ເພິ່ນເຮັດນີ້ ເພິ່ນຈະຄືວ່າເຫັນເພິ່ນອາດຈະຊ້ອນຄັນກ່ອນ ລັກສະນະນີ້ເດ້. ເພິ່ນຈະຊ້ອນຄັນກ່ອນ ແລ້ວກໍຈັ່ງຄ່ອຍໄຖກັບອອກຄັນນາຫັ້ນນະ. ແຕ່ຢູ່ລາວນີ້ກໍມີຄືກັນດອກ ຢູ່ລາວນີ້ກໍຫຼາຍຄົນທີ່ວ່າເພິ່ນຊຳນານແລ້ວ ເພິ່ນກໍຈະຊ້ອນຄັນກ່ອນຄືກັນ. ຄັນວ່າບໍ່ໄດ້ເພິ່ນກໍຈະອັນນັ້ນໃໝ່ ເພິ່ນຈະຕັ້ງໃໝ່. ເອົາ ປັບ ເປັນຈັ່ງໃດ? ມັນກິນໜ້າຫຼາຍໂພດ. ມັນກິນໜ້າຫຼາຍໂພດ ເພິ່ນເອົານັ້ນຂຶ້ນ ເອົາໜ້າຂຶ້ນອີກນີ້ ລັກສະນະນີ້ເນາະ ຫັນແບບໃຫ້ມັນກິນທ້າຍຫຼາຍໆ ກິນຫາງ ເພິ່ນກໍຊິພໍຮູ້ແດ່ຫັ້ນແຫຼະຫວາ ຄິດວ່າເດ້. ເດ້ ໄປຂອງເພິ່ນຢູ່ເດ້ ງາມຢູ່ເດ້ບາດນີ້. ເອົາ ຄືວ່າຢາກກິນ. ເອົາ ປ່ຽນໂຊເຟີມືອາຊີບບາດນີ້. ອັນມື້ກີ້ນີ້ຜູ້ນັ້ນມືສະໝັກຫຼິ້ນ ບາດໃດແທ້ ເພາະວ່າເພິ່ນລາວບໍ່ເຄີຍວ່າຊັ້ນເດ. ແຕ່ວ່າຂອງພໍ່ຕູ້ຄົນນີ້ນີ້ຈະແມ່ນມືອາຊີບແດ່ວ່າຊັ້ນເດ ຜູ້ເຄີຍເຮັດນາວ່າຊັ້ນເດ ຜູ້ນີ້ນະ. ເອົາມາເບິ່ງລີລາການໄຖຂອງເພິ່ນພີ່ນ້ອງ. ອຶບ ອືຍ ປືນ 60 ປາຍເດ້ພີ່ນ້ອງ ພໍ່ຕູ້ນີ້ນະ. ແຂງແຮງແທ້ຫື ອຸ່ນນະ. ໄດ້ເລື່ອງ ໄດ້ເລື່ອງ. ລົດເກົ່າຄົນແກ່ ຖອຍ. ໄດ້ໃຈແທ້ຫື. ເອົາ ມາເບິ່ງລີລາຂອງອັນພໍ່ຕູ້ນີ້ ປາດຮອດຄັນນາໂລດ. ໄປ. ບາດສຸດທ້າຍຊ້ອນຄັນ ເພິ່ນວ່າທຳມະດາແລ້ວຈະຊ້ອນຄັນກ່ອນ ບັດນີ້ຊ້ອນຄັນຕາມຫຼັງພີ່ນ້ອງ. ເອົາມາຍ່າງຕາມຫຼັງຂອງເພິ່ນອີກເທື່ອໜຶ່ງກ່ອນ. ເພິ່ນຊ້ອນຄັນຕີດິນອອກຈາກຄັນນາ. ຢາກວາງລົງໜ້ອຍໂພດບໍ່? ໄປ. ກະດິນໜຽວພໍກະເທີນ. ຢາກຕິດໄຖ ສັງເກດເຫັນຢາກຕິດໃບໄຖແລ້ວ ພັນລຸ່ມອຸ້ມລຸ່ມອຸ້ມເລີຍ. ເອີຍ ບໍ່ລົງ ບໍ່ລົງ. ເພາະວ່າມັນມີບັນຫາກັບດິນ ພັນຢູ່ກັບໃບໄຖພຸ້ນ. ເຮັດໃຫ້ໄຖຫັ້ນບໍ່ລົງເລີຍ. ວາງບໍ່ລົງແຫຼະ ເພາະວ່າມັນຄາດິນປ້ານຢູ່. ເອົາ ຕ້ອງໄດ້ກີ້ມແຂ້ວຊະກ່ອນ. ຍາມໃດຈັ່ງຊິແລ້ວແບບນີ້ນະ. ວາງໄຖລົງໄປໜ້ອຍດຽວກໍດິນເຂົ້າໄປຍັດເຕັມແລ້ວເວີຍ. ພຸ້ນນະ ສາມພານເຕັມໝົດ. ສະພອງເພິ່ນນານແລ້ວລະເນາະ ທ່ຽວມາກີ້ມແຕ່ແຂ້ວຢູ່ນີ້ນະ. ເຮັດຈັ່ງໃດບາດນີ້? ໄປແຕ່ລະຮອບກະອັນ ຕ້ອງໄດ້ເອົາດິນອອກແບບນີ້ເນາະ. ໂອ້ ຕາຍ ສະພອງເພິ່ນນານແລ້ວ ໄດ້ຍິນສຽງແຕ່ດົນແລ້ວວ່າຊັ້ນເດ. ເບິ່ງລົດເພິ່ນພາງໆກ່ອນພີ່ນ້ອງ ໃຫ້ເພິ່ນກີ້ມຂີ້ດິນອອກ. ໂອ້ ລຸ້ນນີ້ນະ ຈັກແມ່ນຫຍັງຕໍ່ແມ່ນຫຍັງເນາະ ທັງອັນເກຍເພິ່ນຫັ້ນນະ. ນີ້ ໂອ້ ແຕ່ວ່າຟັງສຽງກະຍັງພໍໃຊ້ໄດ້ຢູ່ເນາະພີ່ນ້ອງ. ຟັງສຽງເພິ່ນ ໂອ້ ທໍ່ເລດອີກຕ່າງຫາກ. ຫຼັງຄານີ້ໃໝ່ອຽມຢູ່ເດ້ລະ ຫຼັງຄານີ້ສົງໄສຕິດໃໝ່ ຊື້ໃໝ່ວ່າງນີ້ ບໍ່ສົມກັບໂຕລົດ ຍັງງາມກວ່າໂຕລົດຫັ້ນນະ. ເອົາ ລໍຈັງຫວະເພິ່ນກີ້ມດິນອອກກ່ອນ ແລ້ວກໍຈັ່ງເບິ່ງໃນໄຮ່ຕໍ່ໄປວ່າເພິ່ນຈະວາງແບບໃດ ໄຖເຂົ້າກາງກ່ອນບໍ່ ຫຼືແນວໃດຫັ້ນເນາະ. ນີ້ ມືອາຊີບນີ້ ພໍ່ຕູ້ນີ້ 250,000 ກີບພີ່ນ້ອງ ສຳລັບຄ່າໄຖ ໄຖປະເນາະ ໄຖຢ່າງດຽວ ບໍ່ໄດ້ປັ່ນນະ. ໄຖຫຸດໃຫ້ເພິ່ນ ຈະຄິດໄລ່ໄລ່ໜຶ່ງ 250,000 ກີບ ໝາຍເຖິງ 250,000 ກີບຫັ້ນລະພີ່ນ້ອງ. ໄປ ຫຼັງຈາກກີ້ມດິນອອກແລ້ວກະໄປຕໍ່. ເອົາ ມາຕັ້ງລຳກ່ອນ. ມາເບິ່ງລີລາການໄຖຂອງພໍ່ຕູ້ນີ້ກ່ອນພີ່ນ້ອງເອີຍ ແປັບໜຶ່ງ. ຄົນລຸ້ນເກົ່າ ລົດກໍເກົ່າ ຄົນກໍຄົນລຸ້ນເກົ່າພີ່ນ້ອງ. ວາງກາງກ່ອນເລີຍ. ເປັນຈັ່ງໃດ? ຍ່າງຕາມຮ່ອງນີ້ຊະກ່ອນ. ໂອ້ ເປຫຼືບໍ່ເປ? ໂອ້ ຍັງເປຢູ່ ເປຍ້ອນໄອ້ຂັດ ໄອ້ຂີ້ເມົານີ້ ຢາກລ່ອນໂພດພີ່ນ້ອງ ຢາກໝົດຄົມແລ້ວນະ ຢາກຫ້ຽນແລ້ວ ຖ້າໄປ ໄປຂັດທ້າຍຫັ້ນນະ ມັນຢາກເຫຼືອໜ້ອຍແລ້ວຫັ້ນນະ ບໍ່ຢາກເກາະດິນແລ້ວພີ່ນ້ອງ. ສັງເກດເບິ່ງ ຢາກເຕວໄປ ຢາກເຈີດໄປຢູ່ເນາະ. ດິນອ່ອນເວີຍ ຄືຊິໄຖງ່າຍຢູ່ດອກ ນາໄຮ່ນີ້ນີ້ນະ. ໂອ້ ນາກະສວຍໆເນາະ ນາແຫຼມໆ. ມາ ຖອຍ ນີ້ ໃບຂັດທ້າຍນີ້ນະເນາະ ມັນໝົດອາຍຸແລ້ວນີ້ນະ. ສັ່ນແທ້ສັ່ນວ່າເວີຍ ຫ້ຽນໆໜຶ່ງເວີຍ. ເອົາ ໂອ້ ຢາກສູ້ແສງພີ່ນ້ອງ ຂາກັບນີ້. ເອົາ ເບິ່ງກ່ອນໜ້ອຍໜຶ່ງ ບາງເທື່ອກໍພໍເບິ່ງໄດ້. ເຮັດຈັ່ງໃດ? ວາງລົງຢຽບຮ່ອງຫຼືບໍ່ຢຽບ? ວາງຈາກນີ້ໄປເລີຍ. ໂອ້ ເຈີດໄປແລ້ວ. ແລ່ນຕາມຫຼັງລົດໄຖພີ່ນ້ອງເອີຍ ລະດູນາແຊງນີ້ບາດນີ້. ຫຼັງຈາກນັ້ນເພິ່ນກໍຈະປ່ອຍນ້ຳເຂົ້າເດ້ພີ່ນ້ອງ ເພິ່ນຈະປະໄວ້ຢູ່ປະມານອາທິດໜຶ່ງນີ້ລະຫວາ ປະມານອາທິດໜຶ່ງນີ້ເພິ່ນກໍປ່ອຍນ້ຳເຂົ້າ ແລ້ວກໍກຽມເຮັດລະເດ້ ເພາະວ່າຊ່ວງທ້າຍ ຊ່ວງພາຍໃນເດືອນທັນວານີ້ຈະເລີ່ມຕົ້ນເຮັດນາແລ້ວ ສຳລັບນາປັງນາແຊງນີ້ເນາະ. ປຶບ ໄຖໄວ້ພີ່ນ້ອງ ໄຖຕາກແດດໄວ້ 250,000 ຄ່າໄຖ ຖອຍ ອຶດ ໄດ້ເລື່ອງວ່າ ເຮັດຈັ່ງໃດບາດນີ້ ຕັ້ງລຳ ສູດຂອງພໍ່ຕູ້ ຖອຍມາ ໂອ້ ໃບໄຖກະແຫວ່ງໄປ ໃບໄຖເພິ່ນກະໄດ້ ຢາກແຫວ່ງໄປນີ້ກະບໍ່ເປັນຫຍັງ ເອົ້າ ໄຖກະໄຖແຕ່ງ ວາງລົງໄປ ແລ່ນ ຖ້ຽວທີສອງບາດນີ້ ມັນກິນດິນໄດ້ດີຢູ່ ເຖິງຊິເກົ່າແຕ່ວ່າກໍໄປໄດ້ດີຢູ່ ແຕ່ວ່າໄອ້ໃບຂັດທ້າຍນີ້ບໍ່ຢາກສົມກັນຊື່ໆ ເອົາໄປ ຕິດຕາມຮັບຊົມພີ່ນ້ອງເອີຍ ເອົາບັນຍາກາດການໄຖນາຂອງພໍ່ຕູ້ໃຫ້ທຸກທ່ານໄດ້ຕິດຕາມຮັບຊົມໄປນຳ. ຄົນລຸ້ນເກົ່ານີ້ກໍລະອຽດຢູ່ເດ້ ຕາມເບິ່ງນີ້ ລະອຽດລະອໍຂອງລາວຢູ່ເດ້. ດຽວລໍເບິ່ງຈັງຫວະຊ່ວງທ້າຍອີກເທື່ອໜຶ່ງກ່ອນ ຊ່ວງລາວໃກ້ຈະແລ້ວຫັ້ນເນາະ ອີກເທື່ອໜຶ່ງ. ຮູ້ສຶກວ່າຈະມີບັນຫາພີ່ນ້ອງ ໂສ້ຈອງນີ້ຂາດ ບໍ່ທັນໄດ້ຈົບຊ້ຳ ຫາກໍໄດ້ສາມຖ້ຽວ ດີ ເຮົາຖ່າຍບໍ່ທັນເພິ່ນຂາດກ່ອນ. ໂອ້ຍ ຫ້ອຍຈອດລະຕົວນີ້ ບໍ່ແມ່ນຫວາ. ເອີຍ ຫ້ອຍເຂົາຈອດ ຫ້ອຍເຂົາເຊື່ອມແລ້ວນີ້ນະ ຫ້ອຍເຂົາຈອດແລ້ວ ສະເພາະມັນບໍ່ໝັ້ນແລ້ວເນາະ. ເດ້ ສ່ວນມັນຂາດຫັ້ນນະ ໂສ້ຈອງ ຄັດທ້າຍ. ກະມີແຕ່ຊອກໂສ້ໃໝ່ມາປ່ຽນເທົ່ານັ້ນ. ຄັນຈະເອົາຕົວເກົ່າໄປຈອດນີ້ ກະຊິແກ້ໄຂໄດ້ຢູ່ຊົ່ວຄາວ ແຕ່ວ່າອາດຈະບໍ່ດີ ເພາະວ່າໃນມື້ໃດມື້ໜຶ່ງມັນຊິຂາດຄືເກົ່າ ໂຕເກົ່ານີ້ນະ. ເອົາ ສະຫຼຸບສຸດທ້າຍສ່ຳນີ້ລະພີ່ນ້ອງເອີຍ. ການໄຖນາຂອງພໍ່ຕູ້ວ່າຈະເບິ່ງຕອນຈົບ ກໍເລີຍບໍ່ໄດ້ເບິ່ງຊ້ຳ ຍ້ອນຊິຄ່ຳ ມັນຊິຊ້າເວລາ ເຊື່ອລາວຊິໄປເອົາໂສ້ຈອງມາໃສ່ນີ້ ອາດຈະໃຊ້ເວລາດົນ. ໃນເວລານີ້ກໍຄ່ອຍຄ່ຳລົງແລງລະ ກໍຂອບອົກຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປ ກ່ຽວກັບລົດ ດຽວເທື່ອໜ້າເຮົາຈະຕິດຕາມອີກວ່າເຮົາຈະໄປໄຖຢູ່ໃສ ຫຼືໄປປັ່ນຢູ່ໃສອີກເນາະ ສຳລັບລົດຄັນນີ້ນີ້ ກໍເອົາໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.